ຄຳຕອບໃນເລກຂໍ້ນີ້ຈະເປັນຂໍ້ໃດ? ເຮົາໄປເບິ່ງນຳກັນ. ຄຳຖາມເພິ່ນໃຫ້ມາກໍຄືວ່າ ໃຫ້ S ເທົ່າກັບ 2 ບວກ 1 ສ່ວນ 2 ບວກ 1 ສ່ວນ 3 ບວກ 1 ສ່ວນ 2 ກຳລັງ 2 ບວກ 1 ສ່ວນ 3 ກຳລັງ 2 ບວກ 1 ສ່ວນ 2 ກຳລັງ 3 ບວກ 1 ສ່ວນ 3 ກຳລັງ 3 ແລະກໍບວກຕໍ່ໆໄປ ບໍ່ສິ້ນສຸດຈັກເທື່ອ ແລະຄຳຕອບນັ້ນມັນຈະເທົ່າກັບຂໍ້ໃດໃນທີ່ນີ້? ກ ໄກ່ ເທົ່າ 3, ຂ ໄຂ່ ເທົ່າ 7 ສ່ວນ 2, ຄ ຄວາຍ ເທົ່າ 4, ງົວ ເທົ່າກັບ 9 ສ່ວນ 2. ວິທີການແກ້ໃນນີ້ ໃຫ້ສັງເກດເລກທີ່ເຮົາໃຫ້ມາ ຊັ້ນບໍ່ໃຫ້ນັກຮຽນນັ້ນງົງ. ເຮົາສັງເກດແນວໃດ? ເຮົາສັງເກດເຫັນວ່າກຳລັງຂອງມັນນີ້ 2 2 3 3 ອັນນີ້ 1 1 ເດ້ ມັນຈະຄູ່ກັນໄປແບບນີ້. ສະນັ້ນເຮົາແຍກຕົວນີ້ອອກມາເລີຍ. ເບິ່ງແກ້ S ເວລານີ້ສອງຕົວນີ້ເຮົາຂຽນໄວ້ກ່ອນເລີຍ ສອງຕົວນີ້ ບວກໃຫ້ ໃນການແຍກເອົາສະເພາະຕົວນີ້ 1 ສ່ວນ 2 ເອົາມາເຂົ້າກັນ ໝາຍຄວາມວ່າຈະເປັນ 1 ສ່ວນ 2 ບວກໃຫ້ 1 ສ່ວນ 2 ກຳລັງ 2 ແລ້ວບວກໃຫ້ 1 ສ່ວນ 2 ກຳລັງ 3 ແລ້ວກໍບວກຕໍ່ໄປ. ອັນນີ້ແມ່ນໃນສ່ວນຂອງຕົວນີ້ ແລະບວກຕົວຕໍ່ທີ່ຕໍ່ມາ ບາດນີ້ຈະເປັນຕົວນີ້ 1 ສ່ວນ 3 ບວກ 1 ສ່ວນ 3 ກຳລັງ 2 ແລ້ວກໍບວກ 1 ສ່ວນ 3 ກຳລັງ 3 ແລ້ວກໍບວກຕໍ່ໆໄປ. ຈາກນີ້ເຮົາສັງເກດໃນແຕ່ລະວົງເລັບ ສ່ວນເລກ 2 ຕົວນີ້ຂຽນໄວ້ຄືເກົ່າເລີຍ. ສະເພາະວົງເລັບນີ້ເຮົາສັງເກດເຫັນວ່າ ຕົວນີ້ແມ່ນເປັນອັນດັບທະວີຄູນ ເຊິ່ງຕົວທະວີຂອງເຮົາລະແມ່ນເທົ່າກັບ 1 ສ່ວນ 2. ສັງເກດໄດ້ແນວໃດ? ເອົາພົດຫຼັງຫານພົດໜ້າ ຫຼັງຫານໜ້າອອກມາເທົ່າກັບ 1 ສ່ວນ 2 ໝາຍເຖິງຕົວທະວີຄູນ ແລະ ຕົວທີໜຶ່ງນີ້ເອີ້ນວ່າແມ່ນພົດທຳອິດ. ສະນັ້ນ A1 ເທົ່າກັບ 1 ສ່ວນ 2. ສູດທີ່ໃຊ້ໃນນີ້ກໍຄືຈະເທົ່າກັບ ໝາຍເຖິງວ່າຈະເປັນ S ອະສົງໄຂ ເທົ່າກັບ A1 ສ່ວນໃຫ້ກັບ 1 ລົບຕົວທະວີ. ເຮົາແທນໃສ່ສູດນີ້ເລີຍ. ສະນັ້ນນີ້ກໍຈະໄດ້ເປັນ 1 ສ່ວນ 2 ສ່ວນໃຫ້ 1 ລົບໃຫ້ຕົວທະວີ ກໍຈະເປັນ 1 ລົບໃຫ້ 1 ສ່ວນ 2 ບວກໃຫ້ ອັນນີ້ແມ່ນສ່ວນນີ້. ບາດນີ້ມາສ່ວນນີ້ກໍເຊັ່ນກັນ ຂໍພຽງແຕ່ປ່ຽນແນວໃດ? ສັງເກດວ່າຕົວນີ້ແມ່ນ ຕົວທະວີແມ່ນເທົ່າກັບ 1 ສ່ວນ 3 ພົດຫຼັງຫານໃຫ້ພົດໜ້າ ພົດຫຼັງຫານພົດໜ້າ ມັນຈະເທົ່າກັບ 1 ສ່ວນ 3 ແລະ ພົດທີໜຶ່ງໃນທີ່ນີ້ຈະເທົ່າກັບ 1 ສ່ວນ 3. ໃຊ້ສູດນີ້ເໝືອນເດີມເນາະ. ສະນັ້ນເຮົາກໍຈະໄດ້ເປັນ 1 ສ່ວນ 3 ສ່ວນໃຫ້ກັບ 1 ລົບໃຫ້ 1 ສ່ວນ 3. ຖັດຈາກນີ້ກໍຈະເປັນການຄຳນວນຕາມພຶດສະຄະນິດທຳມະດາ ທຳມະດາ. 2 ບວກໃຫ້ ສ່ວນຕົວນີ້ກໍຈະເປັນ 1 ສ່ວນ 2 ສ່ວນໃຫ້ 2 1 2 ລົບ 1 ເທົ່າກັບ 1 ຈະກາຍເປັນ 1 ສ່ວນ 2 ບວກໃຫ້ຕົວນີ້ ບາດນີ້ນະ 1 ສ່ວນ 3 ສ່ວນໃຫ້ 3 1 3 ລົບ 1 ເຫຼືອ 2 ເປັນ 2 ສ່ວນ 3. ຕົວນີ້ 1 ສ່ວນ 2 ຫານ 1 ສ່ວນ 2 ເທົ່າກັບ 1 ຈະເປັນ 2 ບວກ 1. ສ່ວນຕົວນີ້ 1 ສ່ວນ 3 ສ່ວນໃຫ້ 2 ສ່ວນ 3 ຕົວນີ້ຕັດຖິ້ມເລີຍກໍໄດ້ ຈະເປັນ 1 ສ່ວນ 2 ບວກໃຫ້ 1 ສ່ວນ 2. ຫຼັງຈາກນີ້ຄຳນວນຕໍ່ໄປ 2 ບວກ 1 ເທົ່າກັບ 3 ຈະກາຍເປັນ 3 ບວກ 1 ສ່ວນ 2 ເທົ່າກັບ 3 ຄູນ 2 ຫຼື 2 ຄູນ 3 ເທົ່າກັບ 6 ບວກ 1 ເທົ່າກັບ 7 ຈະກາຍເປັນ 7 ສ່ວນ 2. ຄຳຕອບ 7 ສ່ວນ 2 ເປັນຂໍ້ທີ່ ຂ ໄຂ່ ນັບເປັນຄຳຕອບທີ່ຖືກຕ້ອງເນາະ. ອັນນີ້ແມ່ນຂັ້ນຕອນໃນການແກ້ແບບຄ່ອນຂ້າງວ່າລະອຽດ, ແຕ່ວ່າໃນເວລາຈິງນັ້ນ ເຮົາອາດຈະໃຊ້ເທັກນິກໃນການຄຳນວນທີ່ວ່າໄວກວ່ານີ້ ແລະ ກໍຈະປະຢັດເວລາໄປກວ່ານີ້ເນາະ. ອັນນີ້ເປັນການອະທິບາຍເພື່ອໃຫ້ນັກຮຽນນັ້ນເຂົ້າໃຈໄປພ້ອມໆກັນ, ສະນັ້ນກໍເລີຍວ່າຕ້ອງໃຊ້ເວລາແດ່ຈັກໜ້ອຍໜຶ່ງ. ກະທ້າຍນີ້ຝາກນັກຮຽນທຸກຄົນກົດໃຈ ແລະ ແຊ ແລະ ຕິດຕາມ ແລ້ວເຮົາພົບກັນໃໝ່ຢູ່ໃນຄລິບຕໍ່ໄປ.